ສະບາຍດີທຸກຄົນ, ມື້ນີ້ຊິພາທຸກຄົນໄປຫຼົກຜັກຫອມປ້ອມຊ່ອຍນ້ອງນຸ່ນນ້ອງແນນເດີທຸກຄົນ. ມື້ນີ້ນ້ອງນຸ່ນນ້ອງແນນເພິ່ນຫຼົກຜັກຫອມປ້ອມ ມື້ນີ້ຢູ່ທາງສວນທາງຫຼັງບ້ານນີ້ແຫຼະທຸກຄົນ, ເພາະວ່າເປັນອັນສວນຂອງເອື້ອຍ ເອື້ອຍເພິ່ນຫວ່ານ ເອື້ອຍຂອງໝິວນີ້ແຫຼະ ເພິ່ນຫວ່ານແຫຼະ. ບັດນີ້ເພິ່ນລະບໍ່ມີເວລາເກັບ ກັບອີກຢ່າງມັນກະບໍ່ຫຼາຍແດ່ຫັ້ນນະທຸກຄົນ, ກະເລີຍໃຫ້ຫຼານໆໄປເກັບມາຂາຍໃຫ້ແມ່ຕູ້ນີ້ ເພື່ອໄດ້ເງິນໄປໂຮງຮຽນທຸກຄົນ. ເພິ່ນກະຫຼົກກັບອັນແມ່ຕູ້ ຫຼືວ່າແມ່ໃຫຍ່ເພິ່ນຫັ້ນແຫຼະທຸກຄົນ. ແຕ່ວ່າມື້ນີ້ໝິວນະມາງານ ຊິໄປງານບຸນແຈກ, ແຕ່ວ່າເອື້ອຍໆບ່ອນໝິວຊິໄປນຳ ແລ້ວເພິ່ນທັນໄດ້ແລ້ວວຽກທຸກຄົນ. ກະເລີຍບໍ່ທັນໄດ້ໄປ, ໝິວກະເລີຍຊິມາຫຼົກຜັກບົ້ງຊ່ອຍຫຼານໆກ່ອນເນາະ. ໄປທຸກຄົນໄປເບິ່ງກັນເລີຍ. ອາກາດມື້ນີ້ກະມີແດດ ແລ້ວກະລົມໆແດ່ທຸກຄົນ, ກະຖືວ່າອາກາດດີເລີຍແຫຼະ. ໝາກແຕງກິນ ບໍ່ໄດ້ໃສ່ປຸ໋ຍໃສ່ຢາ ເພາະວ່າໝາກແຕງເພິ່ນອັນຊິອັນນັ້ນແລ້ວທຸກຄົນເອີຍ, ເພິ່ນຊິປູກໃໝ່ແລ້ວ ມັນບໍ່ເປັນຕາເອົາແລ້ວ. ຫວານໆເລີຍທຸກຄົນ. ໄດ້ຈັກມັດແລ້ວນຸ່ນ? ໃຫ້ຮອດກຳ ຍັງ. ບັກຫອມອາຂຽວລາວໃຫ້ຫຼົກເອົາບໍ? ໂດຍ. ຫຼົກເອົາພໍໄດ້ເງິນໄປໂຮງຮຽນ. ແມ່ນ. ນີ້ທຸກຄົນ ນ້ອງນຸ່ນເພິ່ນຫຼົກຜັກຫອມ ນີ້ຕົ້ນໃຫຍ່ໆ ອວບໆ ທຸກຄົນ ເພາະວ່າອັນເອື້ອຍລາວປູກຜັກຫັ້ນນະ ປູກຜັກຫອມບົວເນາະ ປູກຜັກຫອມບົວແລ້ວບາດນີ້ແຫຼະ ບາດນີ້ແລ້ວລາວຫຼົກຜັກຫອມບົວແລ້ວ ລາວຫວ່ານຜັກຫອມລົງທຸກຄົນ ຫວ່ານຜັກຫອມລົງແລ້ວ ຫວ່ານຫ່າງໆ ແບບຊີ້ມັນຊິຕົ້ນໃຫຍ່ເດ້ທຸກຄົນ. ຜູ້ນ້ອງແນນຢູ່ພຸ້ນກັບແມ່ໃຫຍ່ເພິ່ນ. ໃຄແຕ່ມີລົມເນາະ ມື້ນີ້ອາກາດດີ. ມາທຸກຄົນ ມາຫຼົກຜັກຫອມປ້ອມເດີ ຫອມປ້ອມງາມໆ ສວຍໆ ເລີຍ. ຫຼົກແລ້ວກໍເອົາໄປລ້າງແລ້ວນີ້ເນາະນຸ່ນ ເອົານ້ຳ ໄດນ້ຳສີດໆ ໂລດລະຮາກນີ້. ໃສ່ນຸ່ນຢາງນະ. ເດັດໄດ້ບໍ່ຢາງ? ອັນຂຽວໆນີ້ກໍບໍ່ແມ່ນນັ້ນໃດ໋ທຸກຄົນ ບໍ່ແມ່ນຜັກຫອມໃດ໋ ຫຍ້າ ມັນປະສົມກັນກັບຫຍ້າຜັກຫອມ ມັນຊິເປັນແບບຢູ່ຫ່າງໆທຸກຄົນ ແຕ່ກໍມີຢູ່ ແຕ່ວ່າມັນເປັນຫ່າງໆຊີ້ນະ. ອໍ ນຸ່ນ ເພິ່ນຊິຢູ່ຫ່າງໆ ເພິ່ນກໍຊິຢູ່ປົນກັນກັບຫຍ້ານີ້ແຫຼະທຸກຄົນ ແຕ່ເຮົາກໍເລືອກເອົາ. ຫອມປ້ອມຄວາມມາງາມນີ້ ເປັນຕໍງາມຂະໜາດເລີຍ. ຫຼົກເຮົາກໍຊິຊ້ອມຕີນໄປນຳ ຕີນນັ້ນກໍຄືໃບເຫຼືອງທຸກຄົນ ໃບເຫຼືອງທີ່ເພິ່ນອອກກ່ອນນັ້ນເອງ. ທຸກຄົນ ອັນນີ້ເປັນສວນໝາກອຶ ໄຮ່ນີ້ປູກໝາກອຶຢ່າງດຽວເລີຍ ກຳລັງເປັນໝາກທຸກຄົນ. ວ້າວ ຕົວນີ້ຊອດກັນ ຕົວນີ້ຊິປິດຖິ້ມກ່ອນ ມັນແຕກທຸກຄົນນີ້ ມັນຢູ່ໃກ້ກັນ. ນີ້ ອັນນີ້ກະເຖິງຊິແຕກກະສາມາດເອົາໄປກິນໄດ້ເດີນີ້ທຸກຄົນ ແຕ່ໝິວບໍ່ເອົາດອກ ປິດຖິ້ມໄວ້ນີ້ແຫຼະ. ນີ້ທຸກຄົນ ໂອ້ຍ ຢາກແກງໜໍ່ໄມ້ຂຶ້ນມາທັນທີເລີຍ. ໝາກໃຫຍ່ແລ້ວກໍມີນະ ໝາກອຶນະ. ນີ້ໝາກໃຫຍ່ເພິ່ນນີ້. ໄດ້ຈັກກຳແລ້ວແນນ? ເບໂນເພິ່ນພັດຫຼົກໄປສັງອັນນະ. ໂລເທົ່າໃດແຫຼະຜັກບົ້ງ? ມັນຢາກເຫຼືອງເບິດລະ ມັນເຫຼືອງຫຼາຍກໍຢ່າເອົາໄດ໋ແນນເອີຍ ເລືອກເອົາໄດ໋. ຫາເອົາຕົວມັນຂຽວ ທາງນີ້ມັນຢາກເຫຼືອງ. ທາງນັ້ນມັນລົກຄວາມມາສຳບາຍ. ແມ່ນຫັ້ນລະ. ອັນນັ້ນ ມາຫຼົກຜັກຫອມຊ່ອຍນ້ອງນຸ່ນທຸກຄົນ. ມື້ວານນີ້ໄປດຳນາ ໄປດຳນາຊ່ອຍເອື້ອຍໝິງມື້ວານນີ້ນຸ່ນ ດຳນາແຊງ. ອາກາດກໍຊິປະມານນີ້ ມື້ນີ້ບໍ່ຮ້ອນປານໃດ ມີລົມແດ່ເນາະ ອາກາດດີ. ປ້າ ທຸກຄົນເຫັນບໍ່ ສວນສາລີນະ ສວນສາລີຂອງອ້າຍໝິວນະ ກຳລັງຊິເປັນໝາກທຸກຄົນນີ້. ທາງນີ້ນາແຊງ ຂ້າມໄປຟາກນັ້ນເຂົາເຈົ້າປູກຢາ ແລ້ວກໍປູກສາລີ ທຸກຄົນເຫັນບໍ່ ຂຽວໆ ອັນນັ້ນນະ ເປັນຢາໃບເລ່ ແລ້ວກໍ າລີ ເບິດແລ້ວທາງນີ້. ໄດ້ບໍ່ 3 ໂລ? 3 ໂລກໍໄດ້ແລ້ວ 60 ພັນ ພໍໄດ້ເງິນໄປໂຮງຮຽນເນາະ ຊື້ຂະໜົມ. ມື້ໃດບັກອ້າຍມັນຊິເມືອຫະນຸ່ນ? ວັນຈັນ. ອໍ ນ້ອງຊາຍນ້ອງນຸ່ນເພິ່ນມາ ຊື່ເຖົ້າອ້າຍ. ມາ ມາທຸກຄົນ ໃຜຊິມາຫຼົກຜັກຫອມປ້ອມຊ່ອຍນ້ອງນຸ່ນຫາເງິນຄ່າຂະໜົມໄປໂຮງຮຽນ. ເກັບຜັກຄາດທຸກຄົນ ຜັກຫອມເບິດແລ້ວ ເກັບຜັກຄາດ ເກັບຜັກຄາດໄປອ່ອມໃສ່ໝູ. ຂຶ້ນໄປແລ້ວກໍເອົານ້ຳລ້າງໆ ແລ້ວກໍຕິດແລ້ວ ອີເບະມາກໍເອົາເງິນນຳລາວແລ້ວ. ນີ້ ນີ້ ແນນ ມາເອົາໃກ້ອານີ້ ນີ້ ເອົາ ສ້ອມໄປນຳ ໃບມັນເຫຼືອງກະ. ລົມພັດໃບໂພທຸກຄົນ ສຽງມັນຊິແບບໃບໂພດົກໆເນາະ ລົມພັດສຽງ ໄດ້ຍິນສຽງບໍ່ທຸກຄົນ? ອັນນັ້ນເປັນຕົ້ນໂພ. ແນນບໍ່ຢາກເມືອບ້ານບໍ? ຢາກເມືອຢູ່. ຢາກເມືອຫຼິ້ນບໍ? ໂດຍ. ພັກໂຮງຮຽນຈັ່ງເມືອ. ໄດ້ຈັກກຳລະ? ສອງກຳທັງອັນນີ້. ຢູ່ສວນແມ່ນໃຜຫຼົກສະຫວ່ານນີ້? ບໍ່ແມ່ໄທ ແມ່ໄທ ຢູ່ສວນແມ່ນໃຜຫຼົກມື້ວານນີ້? ມັນຂີ້ລ້າຍລະຍະ ມັນກິນບໍ່ ມັນຂີ້ລ້າຍ ມັນເປັນຕາບໍ່ຊົມ ມັນກິນໄປເປັນຕາຮ້າຍລະ. ອີເບະລາວຮ້າຍແທ້ໃດ໋. ລາວຮ້າຍເປັນແທ້ ຮ້າຍກວ່າດອກເດໄທຫະ. ສົ້ມມັນກໍດີ ມີແຕ່ໃບປານລູກເອີຍ. ອັນນີ້ອັນສ້ອມເອົານີ້ ສ້ອມເອົາແຕ່ໃກ້ຍອດ ໃຫ້ມັນຕາຍ ໃບປານມັນກໍເດັດອອກ. ສອງຮອບນັ້ນມັນຈັ່ງແໜ້ນ. ເອົາໄປໃສ່ພຸ້ນ. ພໍແລ້ວບໍ່ນີ້? ມັນເບິດລະ. 2 ໂລນີ້ແຫຼະ. 2 ໂລກໍໄດ້ 40 ພັນ. ຄົນເປັນຫ້າ. ເອົາເບິດຕັ້ງຄະແນນ ເອົາຕັ້ງແມ່ລູກ ກະເຕະເອົາອີກລະ. ມີບັກຫອມທຸກຄົນ ຍອດຫວານໆວ່ະ ຄືຫວານ. ເອົາ ຖ່າຍຮູບກ່ອນ ໄປທາງນັ້ນ. ມັນຕັບແຕ່ງໃຫ້ບໍ່? ໄປ ໄປ. ປະທຸກຄົນ ຕອນບັດນີ້ກໍຫຼົກແລ້ວລະຈ້າ ໄດ້ປະມານ 2 ໂລນີ້ແຫຼະທຸກຄົນ. ຊິເອົາເມືອລ້າງກ່ອນ ລ້າງແລ້ວກໍໄປໄວ້ຢູ່ໃນຮົ່ມ. ຫາເບິ່ງບັກແຕງອີ່ໂພພາອີກກ່ອນ. ລ້າງບັດນີ້. ອັນນີ້ບໍ່ ສວນຜັກບົ້ງໃຫ້ເຈົ້ານະ? ທຸກຄົນ ອັນນີ້ເປັນສວນຜັກບົ້ງຜັກຫົມຂອງນ້ອງນຸ່ນ. ອ້າວ ນ້ຳ ຂອງນ້ອງນຸ່ນນ້ອງແນນທຸກຄົນ. ຫາກະຫວ່ານ ຫາກະຊິເກີດທຸກຄົນ ຍັງນ້ອຍຢູ່ ບໍ່ທັນໄດ້ພໍລົກ. ອັນນີ້ເປັນຜັກຫົມທຸກຄົນ ກຳລັງແຕກເບ້ຍ. ປ້າ ກ້ວຍ ເຄືອໃຫຍ່ໆ ທຸກຄົນ. ປີ ປີ ໄຂ່ບໍ່ພໍບໍ່ ນ້ຳຈັ່ງຄ່ອຍ. ສວນເຮົາເຕັກລະບໍ່ມີ ຈະເລັດຈະເລັດ. ຂະໜາດສາຍບັນຖາຍັງບໍ່ຢາກພໍເນາະ. ໂອ້ຍ ລະຕ້ອງຂຶ້ນສວນນ້ຳມັນ. ໄປປິດບັດນີ້ນຸ່ນ. ທຸກຄົນ ໄດ້ຢູ່ປະມານ 2-3 ກິໂລ ພໍໄດ້ເງິນໄປໂຮງຮຽນ. ທຸກຄົນ ຕອນນີ້ກະຫຼົກຜັກຫອມແລ້ວລະເດີ ໄດ້ປະມານ 2-3 ກິໂລນີ້ແຫຼະທຸກຄົນ. ພໍດີ ຖ້າເອົາໄປຂາຍກະຄືໄດ້ຢູ່ປະມານ 50-60 ພັນເນາະ ພໍໄດ້ເງິນໄປໂຮງຮຽນທຸກຄົນ. ຝາກກົດໄລ ກົດແຊ ກົດຕິດຕາມຊ່ອງມິວມິວສາວຄຳມ່ວນແດ່ເດີທຸກຄົນເດີ. ຄລິບໜ້າພໍ້ກັນໃໝ່ ໂອເຄ ບາຍບາຍ. ຢ່າລືມຕິດຕາມ ກົດໄລ ກົດແຊເດີທຸກຄົນ ຊ່ອຍເປັນກຳລັງໃຈໃຫ້ແດ່ ພໍໄດ້ເຮັດຄລິບຕໍ່ໄປ.